ສະບາຍດີເນາະ ສະບາຍດີເຖິງນ້ອງໆ ໝູ່ເພື່ອນທຸກຄົນທີ່ສົນໃຈ ແລະກະຕິດຕາມຂ້າພະເຈົ້າມາໂດຍຕະຫຼອດເນາະ ໂດຍສະເພາະກໍຄືການສອນວິຊາເຄມີສາດຂອງຂ້າພະເຈົ້າເນາະ. ຂໍສະບາຍດີ ສະບາຍດີເຖິງນ້ອງໆ ໝູ່ເພື່ອນທຸກຄົນທີ່ຕິດຕາມຂ້າພະເຈົ້າມາໂດຍຕະຫຼອດ ແລະກະຜູ້ທີ່ມັກການສອນແບບຂ້າພະເຈົ້າເນາະ. ມື້ນີ້ບໍ່ມີຫຍັງ ແຕ່ວ່າຂ້າພະເຈົ້າຈະຂໍມາແຈ້ງໃຫ້ທຸກໆຄົນໄດ້ຮູ້ວ່າ ຕໍ່ຈາກນີ້ໄປຂ້າພະເຈົ້າຈະກັບມາສອນວິຊາເຄມີສາດໃຫ້ທຸກໆຄົນເນາະ ໃຫ້ຜູ້ທີ່ສົນໃຈ ແລະກະຕິດຕາມການສອນຂອງຂ້າພະເຈົ້າມາໂດຍຕະຫຼອດເນາະ. ຂ້າພະເຈົ້າກໍດີໃຈເປັນຢ່າງຍິ່ງທີ່ວ່າມີຫຼາຍໆຄົນທີ່ມັກການສອນຂອງຂ້າພະເຈົ້າເນາະ ກໍມີຫຼາຍໆຄົນທີ່ໄດ້ຂຽນມາຫາຂ້າພະເຈົ້າວ່າ ໂອ້ຍ ເປັນຫຍັງດົນແລ້ວບໍ່ເຫັນອັດວິດີໂອສອນເຄມີສາດລົງໃຫ້ພວກເຮົາໄດ້ຮຽນແລ້ວ ຊ່ວງນີ້ບໍ່ມີເວລາບໍ ຫຼືວ່າເປັນຈັ່ງໃດເນາະ? ຂ້າພະເຈົ້າກໍມີແຕ່ຕອບໄປວ່າ ບໍ່ມີເວລາ ກໍເລີຍບໍ່ໄດ້ສອນລົງເນາະ. ແຕ່ວ່າຕໍ່ຈາກນີ້ໄປ ຂ້າພະເຈົ້າຈະພະຍາຍາມນະ ພະຍາຍາມກັບມາສອນຄືນນະ ກັບມາສອນອີກເທື່ອໜຶ່ງນະ ຈະສອນເລີ່ມແຕ່ໂຕງ່າຍໆ ຂຶ້ນໄປຫາໂຕຍາກໆເນາະ. ຂ້າພະເຈົ້າຈະກັບມາສອນຄືນໃຫ້ເນາະ ແລ້ວກະຂໍກຳລັງແຮງກຳລັງໃຈນຳນ້ອງໆ ໝູ່ເພື່ອນທຸກຄົນ ກໍຊ່ວຍກົດຕິດຕາມເນາະ ກໍຊ່ວຍກົດ Subscribe ເນາະ ແລະກະຊ່ວຍກົດໄລກົດແຊໃຫ້ຂ້າພະເຈົ້ານຳເນາະ. ຖ້າວ່າມັກກໍຊ່ວຍກົດໄລກົດແຊໃຫ້ຂ້າພະເຈົ້າເນາະ ເພື່ອເປັນກຳລັງໃຈ ເປັນກຳລັງໃຈ ທັງເປັນກຳລັງແຮງໃຫ້ຂ້າພະເຈົ້າໃນການເອົາບົດຮຽນ ໃນການອັດວິດີໂອໃຫ້ນ້ອງໆ ໃຫ້ໝູ່ເພື່ອນໄດ້ຮຽນຮູ້ນຳກັນເນາະ. ແລະກະການສອນຂອງຂ້າພະເຈົ້າໃນຊຸດນີ້ ຂ້າພະເຈົ້າຈະໄປສອນແຕ່ໂຕງ່າຍໆ ໄປຫາໂຕຍາກໆນະ ມັນຈະລວມທັງພວກແກ້ທຳມະດາ ພວກແກ້ກວດກາໃນຫ້ອງ ພວກແກ້ເສັງທົ່ວໄປ ພວກແກ້ເສັງເຂົ້າຮຽນວິຊາຊີບ ເຂົ້າຮຽນ ມຊ ພວກນີ້ແຫຼະເນາະ ຂ້າພະເຈົ້າຈະສອນລວມໄປເບິດເນາະ. ຂ້າພະເຈົ້າເຊື່ອວ່າຖ້າວ່າຜູ້ໃດທີ່ຕິດຕາມຂ້າພະເຈົ້າເນາະ ຈະສາມາດເກັ່ງວິຊາເຄມີສາດໄດ້ເນາະ. ຂ້າພະເຈົ້າເຊື່ອເລີຍ ຂ້າພະເຈົ້າເຊື່ອການສອນແບບຂ້າພະເຈົ້າເນາະ ວ່າສາມາດຊ່ວຍໃຫ້ຄົນທີ່ບໍ່ເຄີຍເຂົ້າໃຈ ຄົນທີ່ບໍ່ເຄີຍຮູ້ວິທີທີ່ຈະແກ້ວິຊາເຄມີສາດນີ້ ສາມາດເຂົ້າໃຈໄດ້ ສາມາດແກ້ໄດ້ເນາະ. ຖ້າວ່າຜູ້ໃດຕິດຕາມຂ້າພະເຈົ້າ ຂ້າພະເຈົ້າຈະຊ່ວຍໄດ້ ຊ່ວຍໄດ້ ເສັງກໍຜ່ານ ກວດກາກໍຜ່ານເນາະ ເສັງເຂົ້າ ມຊ ເສັງເຂົ້າແພດກໍຜ່ານເນາະ ຖ້າວ່າຕິດຕາມຂ້າພະເຈົ້າຕະຫຼອດເນາະ. ສະນັ້ນມື້ນີ້ຂ້າພະເຈົ້າມີແຕ່ຈະມາແຈ້ງແບບນີ້ໃຫ້ນ້ອງໆ ໝູ່ເພື່ອນທຸກຄົນໄດ້ຊາບໄດ້ຮູ້ນຳກັນນະ ວ່າຂ້າພະເຈົ້າຈະກັບມາອີກເທື່ອໜຶ່ງ ກັບມາສອນວິຊາເຄມີສາດໃຫ້ທຸກໆຄົນໄດ້ຮຽນນຳກັນ. ແລ້ວກໍຂໍໃຫ້ແຕ່ລະຄົນກໍຊ່ວຍຕິດຕາມ ກໍຊ່ວຍກົດຕິດຕາມ ຊ່ວຍກົດ Subscribe ແລ້ວກໍກົດໄລກົດແຊໃຫ້ຂ້າພະເຈົ້ານຳເນາະ. ມີຫຍັງກໍສາມາດຕິດຕໍ່ຂ້າພະເຈົ້າ ຂຽນຫາຂ້າພະເຈົ້າໄດ້ ຢູ່ກ້ອງນີ້ບໍ ຢູ່ລຸ່ມນີ້ບໍ ຫຼືວ່າຢູ່ Facebook ກໍໄດ້ເນາະ. ເວລາຂ້າພະເຈົ້າມີເວລາວ່າງ ຂ້າພະເຈົ້າຈະມາຕອບ ແຕ່ວ່າຄັນບໍ່ມີເວລາ ຂ້າພະເຈົ້າກໍປະໃຫ້ມີເວລາກ່ອນນະ ຂ້າພະເຈົ້າຈຶ່ງມາຕອບຕາມຫຼັງເນາະ ກໍຢ່າຟ້າວນ້ອຍໃຈ. ຈັ່ງໃດຂ້າພະເຈົ້າກໍຊິຕອບເນາະ. ມື້ນີ້ມີແຕ່ຊິມາພົບກັບນ້ອງໆ ໝູ່ເພື່ອນສ່ຳນີ້ກ່ອນເນາະ. ຖ້າວ່າມີຫຍັງກໍຊ່ວຍຂຽນຫາຂ້າພະເຈົ້າເນາະ ຂຽນຫາຂ້າພະເຈົ້າ ແລ້ວເຮົາຈຶ່ງລົມກັນອີກເທື່ອໜຶ່ງເນາະ. ສຸດທ້າຍນີ້ກໍຂໍຂອບໃຈອີກເທື່ອໜຶ່ງ ແລະກໍຂໍກຳລັງແຮງກຳລັງໃຈນຳໝູ່ເພື່ອນນ້ອງໆ ທຸກຄົນ ໃຫ້ຊ່ວຍກົດຕິດຕາມ ແລະກໍກົດໄລກົດແຊໃຫ້ຂ້າພະເຈົ້ານຳນະ. ຂອບໃຈຫຼາຍໆ.